ເຈົ້າຄືໄດ້ຍິນຂ່າວວ່າໄກ່ຖືກພາກຕາຍເບິດແລ້ວບໍ່? ບໍ່ເຫຼືອຈັກໂຕເລີຍ. ໂຕເລີຍ. ໄກ່ຫວຽດສອງໂຕ ກໍຍັງເຫຼືອແຕ່ໂຕດຽວ. ໄກ່ຫວຽດນັ້ນກໍຕາຍບໍ່? ໂອ້ ມີໂທລະສັບເກົ່າບໍ່? ແລກໝໍ້ນີ້ ແລກເສື້ອ ແລກສາກ. ອີ່ບ່າວເລີຍນຳຫົວແຫຼະ ບໍ່ມີສິ້ນໃໝ່ໃສ່ແລ້ວວະ ຊິໄປງານແຕ່ງ. ອ້າວ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ບ້ານນ້ອງຮົວເພິ່ນຄືເກົ່າຄືເດີມເນາະ ພີ່ນ້ອງເອີຍ. ກ່ອນຊິໄປຫານ້ອງບຸດເພິ່ນເນາະ ພີ່ນ້ອງເອີຍ ມາແວະເບິ່ງສວນໝາກແຕງນ້ອງຮົວເພິ່ນກ່ອນເນາະ. ຄືຈັ່ງວ່າເບິ່ງໃນຄລິບບ່າວບຸນວ່າໃຫຍ່ເບິດແຫຼະ ເປັນໝາກໃຫຍ່ເບິດແລ້ວວ່າເນາະ ກິນນະເບິດບໍ່ເນາະ. ເບິ່ງຄືຈັ່ງວ່າຍັງບໍ່ທັນເປັນຫຼອກຢູ່ ຄືຈັ່ງວ່າເປັນໝາກເດ້ ແມ່ນຢູ່ບໍ່ບັດນີ້ເນາະ. ເອົາເນາະ ພີ່ນ້ອງເອີຍ ໃສ່ໝາກແຕງກຳລັງເປັນຫຼອກ ພີ່ນ້ອງເອີຍ ໂຕນັ້ນ ໂຕນີ້ກຳລັງຂຶ້ນ. ເອົາ ສະບາຍດີເດີເນາະ. ໂອ້ ແຕ່ງໂຕໄປໃສນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ ຄືແຕ່ງໂຕງາມແທ້ວະ? ຫາກະແລ້ວຊັກເຄື່ອງ. ຫາກະແລ້ວຊັກເຄື່ອງ. ເພິ່ນກາງເຕັນເຮັດຫຍັງໃນຫັ້ນນະ? ເຂົາຊິເຮັດຄຣິສມາດ. ເຮັດຄຣິສມາດ. ເພິ່ນຊິເຮັດມື້ນີ້ບໍ່? ແມ່ນ ເຂົ້າຕອນແລງ. ເຂົ້າຕອນແລງນີ້. ເຈົ້າບໍ່ໄດ້ໄປບໍ່? ຕອນແລງກໍໄປເພິ່ນຄືກັນ. ເພິ່ນເຮັດແນວໃດອັນນີ້ນະ? ເພິ່ນຟ້ອນ ເພິ່ນລຳບໍ່? ແມ່ນ ເຂົາຮ້ອງເພງ. ຮ້ອງເພງ. ໃຊ່ວ່າໝາກແຕງເປັນໜ່ວຍນະ? ກໍຄືຈະມັນຫາກະເປັນດອກ. ເບິ່ງນຳຄລິບບ່າວບຸນ ຄືຈັ່ງວ່າເປັນໝາກກິນເບິດແລ້ວບະ? ໃສ? ມື້ວານນີ້. ໃສ່ຂ້າງ ຄືໃສ່ຂ້າງສັ້ນແທ້ ມັນບໍ່ເປື່ອຍເບິດບໍ່? ອາກາດໜາວມື້ນີ້ພີ່ນ້ອງເອີຍ. ໃສຄືວ່າຊິໄປເຮັດວຽກ ມື້ໃດຊິໄປ? ແລ້ວວຽກກ່ອນ. ແລ້ວວຽກໂຕໃດ? ງານດອງ. ງານດອງໃຜ? ງານດອງເຈົ້າບໍ່? ບໍ່ ງານດອງລູກນ້າສາວ. ງານດອງລູກນ້າສາວ. ກຽວ່າງານດອງເຈົ້າ. ຍັງປູກມັນຢູ່ ຍັງບໍ່ແລ້ວ. ກົ້ນແລ້ວແລ້ວບໍ່ມັນນະ? ໂດຍ ແລ້ວລະ ຊິປູກ. ຊິປູກ. ໂດຍ ໂອ້ ປູກແລ້ວລະ? ຍັງ ຫາກະມື້ດຽວປູກ. ຄິດວ່າປູກແລ້ວແຫຼະ ໄວອີ່ຫຼີ. ໝາກຖົ່ວກໍກຳລັງເປັນດອກບໍ່? ເປັນແລ້ວບໍ່ດອກ? ຍັງຢູ່ເນາະ. ສວນນັ້ນເດ້ຊະ ເປັນແລ້ວບໍ່ສວນນະ? ສວນມັນເປັນຫາດອກ. ອີຫຍັງອັນນີ້? ອີຫຍັງອັນນີ້ນະ? ຜັກກາດ ຊິເອົາມາເຮັດຫຍັງອັນນີ້? ມັນ ດົກອອກ ແລ້ວກໍອັນນັ້ນ ຊິເຮັດສົມຜັກບໍ່? ຮະ? ຫຼືວ່າຫຼົກອອກມາຖິ້ມຊື່ໆ? ປູກຜັກສະຫຼັດນຳ. ເອົາມາໃສ່ຜັກສະຫຼັດ. ໂອ້ຍ ສະອອນແຕ່ຜັກຫອມນີ້ແຫຼະຂ້ອຍເນາະ. ກິນກັບ ໃສ່ກັບກ້ອຍ ກັບລາບ ກັບປ່ນ ພີ່ນ້ອງ. ຄັກ ໃສ່ໄປເບິ່ງສວນນັ້ນໄປ. ໜາວແຮງ ໜາວເນາະມື້ນີ້ເນາະ. ອ້ ງາມເນາະ ສວນຕົວນີ້ເນາະ ກຳລັງຂຶ້ນພີ່ນ້ອງເອີຍ. ໝິ່ນຂີ້ແບ້ເດ້. ມື້ໃດງານ ໄດ້ງານແຕ່ງ? ວັນທີ 29. ວັນທີ 29 ບິດວັນທີ 29 ແລ້ວຈຶ່ງຊິໄປວຽກບັດນີ້. ວັນທີ 29 ແລ້ວກໍແລ້ວ ເຂົາເປີດປະຕູເລົ້າເດືອນ 1. ເປີດປະຕູເລົ້າອີກ. ບິດເປີດປະຕູເລົ້າພຸ້ນ. ແມ່ນ. ເອົ້າ ຄືບໍ່ຈັ່ງບໍ່ໄປຫາເງິນມາຫຼິ້ນເປີດປະຕູເລົ້າຊະ? ມັນກໍກະເທີນ. ພໍກະເທີນຕິ. ຫາໄດ້ໄດ້ວຽກ. ອັນຈະເວົ້າວ່າໄອ້ຫຍັງອະ? ໄປຖາມຢູ່ເຊໂປນ ອັນຢູ່ກິນນຳເຂົາຫັ້ນ ເຮັດວຽກຢູ່ຮ້ານເສີມສວຍ ເດືອນໜຶ່ງລ້ານໜຶ່ງ. ເດືອນລະລ້ານ? ແມ່ນ. ບໍ່ວ່າດອກ ເດືອນລະລ້ານ ເດືອນລະ 2000 ເດືອນລະ 2000 ກະໂພດ. 2 ລ້ານກໍບໍ່ຮອດ. ລ້ານຫ້າ. ລ້ານຫ້າກໍຍັງບໍ່ຮອດຕິ? ເດືອນລະລ້ານ. ຢູ່ປະມານ 3-4 ເດືອນເຂົາຈຶ່ງເອົາຂຶ້ນລ້ານຫ້າ. 3-4 ເດືອນພຸ້ນ. ຊິຢູ່ຮອດຢູ່ບໍ່ 3-4 ເດືອນນີ້ນີ້? ເງິນລ້ານໜຶ່ງບໍ່ແມ່ນວ່າເວົ້າໄດ້ພີ່ນ້ອງເອີຍ. ຊາແບບວ່າ ຄືວ່າໄລ່ໄປໃນນີ້ນະ ມື້ລະລ້ານ. ມື້ລະລ້ານກໍຍັງເກືອບບໍ່ພໍ. ມີໃຜແດ່ເຂົ້າມາຫາຄູ່ມື້ນີ້? ບໍ່ມີໃຜ. ບໍ່ມີໃຜ. ບ່າວບຸນບ້ານປ່າກັບລຸງເຮີມ. ບ່າວບຸນບ້ານປ່າກັບລຸງເຮີມ. ໂດຍ. ເພາະວ່າຊ່ວງນີ້ກະທາງທີມງານກະຢູ່ບ້ານພີ່ນ້ອງເອີຍ ບໍ່ໄດ້ເຂົ້າ. ຫວ່າງໜຶ່ງນີ້ກະທາງພໍ່ບ່າວຈັນເພິ່ນເສຍ ໂທມາ ບ່າວຊຽງ ອ້າວເນາະ ບ່າວຊຽງໂທມາມື້ກີ້ນີ້ ຊວນເຂົ້າໄປໝູ່ບ້ານໃໝ່ພີ່ນ້ອງເອີຍ ບ້ານປະຫຼາດ ຮູ້ຈັກບໍ່? ຮະ? ໄກບໍ່? ຊາຍແດນ. ຊາຍແດນ. ຕິດກັບຊາຍແດນ. ຕິດກັບຊາຍແດນເດ້. ເປັນໝູ່ບ້ານແນວນີ້ບໍ່ ບ້ານປະຫຼາດກະ? ມີຢູ່ບໍ່ແບບເຮືອນຫຼັງນ້ອຍໆ ແບບເພິ່ນແບບທຸກຍາກຄືເຮືອນນ້ອງບຸດນ້ອງຫຍັງນີ້ນະ ມີຢູ່ບໍ່? ກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນເນາະ. ມັນກໍມີຢູ່. ອໍ ຍາມນີ້ບັດຄວັນ ຍາມນີ້ເນາະ. ໂອ້ຍ ພີ່ນ້ອງເອີຍ ຄັນຍາມຝົນບັດຂີ້ຕົມ ອັນນີ້ໄປຍາມນີ້ຫົວແດງໝົດແລ້ວພີ່ນ້ອງເອີຍ. ນ້ອງຈັນໄປໃສຊະ? ຢູ່ເຮືອນ. ຢູ່ເຮືອນ. ຫຼົບລົມ ຫຼົບຄວາມໜາວຢູ່ເນາະ. ເປັນແນວໃດ ອັນເລື່ອງເອົາດິນເຂົ້າຕາລາງເຮົານີ້? ກໍວ່າໄປລະ ເອົາ ບໍ່ເປັນຫຍັງເນາະ ມີແຕ່ວ່າຄັນນ້ຳມາກໍຂຸດຄອງໃຫ້ມັນໄຫຼລົງພຸ້ນເດີ ໃຫ້ມັນໄຫຼລົງໄປພຸ້ນ ໄດ້ຄືກັນ. ເຮັດເປັນຄອງລົງ ດົມແທ້ ກິນເຂົ້າກິນນ້ຳນະບໍ່? ຍັງຢູ່. ໄດ້ອາຫານຫຍັງກິນ? ບໍ່ມີຫຍັງ. ບໍ່ມີແນວກິນ. ໄດ້ຈັກລ້ານຂາຍມັນປີນີ້? ລ້ານຫ້າ. ໄດ້ລ້ານຫ້າ. ກອດກັນລ້ານຫ້າ. ແຕ່ໄດ້ ມັນທັນໄດ້ລ້ານຫ້າ ຈ່າຍຄ່າລົດອີກ ຄ່າລົດແກ່. ຈ່າຍຄ່າລົດແກ່. 300,000. 300,000. ແລະອັນຈ້າງເພິ່ນໄຖຊິປູກນີ້ເດ້? ລ້ານຫ້າ. ສະແດງວ່າໄດ້ຈົກເງິນຕົວເອງໃຊ້ອີກ. ເອົາເງິນອ້າຍເຂີຍ. ເອົາເງິນນຳອ້າຍເຂີຍ. ເຮັດໄປເພື່ອຫຍັງອັນນີ້ ເຮັດບໍ່ໄດ້ນີ້ເນາະ. ທຶນກຳໄລບໍ່ມີເລີຍ. ໂອ້ຍເນາະ ທຶນຫາຍກຳໄລຫົດເບິດເລີຍ. ແຕ່ວ່າບໍ່ໄດ້ເຮັດມັນຢູ່ຊື່ ຈັກຊິເຮັດຫຍັງ. ໂຍ ເຮັດກະຊ່ຳເຮັດໃຫ້ໝູ່ ໄດ້ເງິນລ້ານຫ້າ ໄປຫຼຸດລ້ານຫ້າ ບັດໄປເອົາເງິນນຳ ບາງທີບໍ່ໄດ້ປີນີ້ ປີໜ້າໄດ້ ອ້າຍເຂີຍມາອີກ. ໃຄຢູ່ ຊຸເຈົ້າຢູ່ນຳແດ່ ເອົາຫຍ້າເອົາຫຍັງນຳເນາະ ລົກຫຍ້າ ຖອນຫຍ້າ ມັນກະຊິໂອເຄຢູ່ພີ່ນ້ອງເອີຍ. ອັນນີ້ທັງແມ່ລາວຢູ່ຜູ້ດຽວພີ່ນ້ອງເອີຍ ກໍເລີຍເອົາຫຍ້າເອົາຫຍັງບໍ່ທັນ ຈັກອັນໃດເຂົ້າໄຮ່ ຈັກອັນໃດສວນມັນເນາະ. ໂຢ ບໍ່ໄຫວແລ້ວຜູ້ດຽວ. ເປັນอะไรທາງພໍ່ເຈົ້າ ເພິ່ນໄດ້ຕິດຕໍ່ ໄດ້ລົງໄປຢ້ຽມໄປຢາມເພິ່ນຢູ່ບໍ່? ເພິ່ນຂຶ້ນມາຈົນຄັນນີ້ແລ້ວ. ເພິ່ນຂຶ້ນມາຢູ່ພີ້ແລ້ວບໍ່? ໂດຍ. ໄດ້ໄປຢ້ຽມເພິ່ນແລ້ວບໍ່ ແຕ່ເພິ່ນຂຶ້ນມານີ້? ຍັງ. ຍັງຢູ່. ເພິ່ນຂຶ້ນມາພີ້ຫາກະສອງມື້ ສອງມື້ນີ້. ເພິ່ນໂທ ເພິ່ນໂທມາຫາບໍ່? ແມ່ນ. ແບບວ່າເຮົາຢາກໂທຫາເພິ່ນກໍໄດ້ບໍ່? ມີ ນອກຈາກເພິ່ນໂທມາເນາະ. ອໍ ເພິ່ນຂຶ້ນມາຢູ່ພີ້ແລ້ວບັດນີ້ເນາະ. ໂອ້ ກໍໄຄຢູ່ ຢູ່ໃກ້ຢູ່ບັດນີ້ພີ່ນ້ອງເອີຍ ໄປຢ້ຽມເອົາ. ຂີ່ລົດຈັກໄປຢ້ຽມເອົາກະສະບາຍຢູ່ບັດນີ້ພີ່ນ້ອງ. ຢາກໃຫ້ເພິ່ນກິນແນວແຊບໆ ກະຊື້ໄປຝາກ. ແລ້ວເພິ່ນໄດ້ບອກຢູ່ບໍ່ວ່າເດືອນໃດຊິໄດ້ອອກບັດນີ້? ຍັງບໍ່ຮູ້. ແຕ່ເພິ່ນຍ້າຍຂຶ້ນມາຢູ່ພີ້ແລ້ວເນາະ. ໄດ້ຖາມຂ່າວຖາມຄາວເພິ່ນຢູ່ບໍ່ວ່າເປັນຈັ່ງໃດ ສະບາຍດີຢູ່ບໍ່? ໄຄຢູ່ດອກເນາະ ຂຶ້ນມາຢູ່ພີ້ລະບັດນີ້. ເພິ່ນຂຶ້ນມາແລ້ວເພິ່ນໂທມາຫາເຈົ້າ? ແບບ ຕັ້ງແຕ່ເພິ່ນຍັງບໍ່ທັນໄດ້ເອົາຂຶ້ນມາ ເພິ່ນຍັງຢູ່ຫັ້ນ. ພໍ່ໂທມາບອກວ່າມື້ອື່ນເຂົາຊິເອົາຂຶ້ນ ພໍ່ຢູ່ແກ້ງຄັນ. ແຕ່ວ່າເພິ່ນຂຶ້ນມາພີ້ເພິ່ນທັນໄດ້ໂທ. ຄິດວ່າມື້ໃດຊິໄປຢ້ຽມເພິ່ນ? ຍັງບໍ່ມີເງິນໄປເນາະ. ຂາຍມັນກະ ຂາຍມັນກໍບໍ່ໄດ້ ຂາຍມັນກໍບໍ່ໄດ້. ວ່າຊິ ມັນລໍກົນມັນໄດ້ເງິນມາ ໄດ້ເງິນກົນມັນຊິໄປຫາພໍ່ ແຕ່ບໍ່ໄດ້ ບໍ່ໄດ້ຈ້ອຍ. ປູກມັນໃຫ້ເພິ່ນໄດ໋ອັນນີ້ນະ. ເອົາໄປເອົາມາໂລດ ປູກມັນເຈົ້າຂອງເປັນໜີ້ຊ້ຳ. ໂອ້ ຄັກປານໃດແລ້ວເນາະ ປູກມັນເຈົ້າຂອງເປັນໜີ້. ອ້າຍກິນເຂົ້າ? ກິນແລ້ວ ກິນຢູ່ຮ້ານເອື້ອຍອາລົມດີມາເດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ໜໍ່ໄມ້ກໍເບິດ ເບິດນຳໜໍ່ໄມ້ແລ້ວກໍຂະມັງແລ້ວເນາະ. ຫາຫຍັງກໍບໍ່ໄດ້ແລ້ວພີ່ນ້ອງເອີຍ. ຕຳບັກແຕງໃຫຍ່ເປັນໝາກໄກ່ ຕຳບັກແຕງ. ບໍ່ເປັນຫຍັງ ກິນແລ້ວ. ເພິ່ນເຮັດຈັກມື້ ອັນເຮັດໄອ້ງານນີ້ນະ? ກໍເຂົ້າຕອນແລງ ມື້ອື່ນກໍ ເລີກ. ກໍມີແບບເພິ່ນຂາຍເຄື່ອງຂາຍຂອງອີ່ຫຍັງຄືກັນເນາະ. ຄືກັນເນາະ. ເຈົ້າຄືໄດ້ຍິນຂ່າວວ່າໄກ່ຖືກພາກຕາຍເບິດແລ້ວບໍ່? ບໍ່ເຫຼືອອີກໂຕເລີຍ. ບໍ່ເຫຼືອໂຕເລີຍ. ໄກ່ຫວຽດສອງໂຕ ກໍຍັງເຫຼືອແຕ່ໂຕດຽວ. ໄກ່ຫວຽດນັ້ນກໍຕາຍບໍ່? ຍັງເຫຼືອໂຕດຽວບັດນີ້. ໂອ້ ເນາະ ຖືກພາກຕາຍຈົນເບິດ. ເບິດເລີຍ ເສຍດາຍ. ຍັງເຫຼືອໂຕ. ໃຜໂທມາ? ໂອ້ ມີຄົນໂທມາບອກວ່າງາມ ນ້ອງຫົວເອີຍ. ມີຄົນໂທມາຫາວ່າໄລກີ້ນີ້ ຝາກບອກນ້ອງຫົວນ້ອງຈັນແດ່ເດີ ຄືຜູ້ງາມແທ້ເນາະວ່າ. ໂອ້ຍ ນ້ອງ ຂົາຈົ່ມວ່າບໍ່ມີເງິນໄປຊ່ອຍງານແຕ່ງ ຄືບໍ່ຝາກມາໃຫ້ໃສ່ແດ່ ໂທມາຍ້ອງຊື່ໆ. ບໍ່ມີເງິນໄປຊ່ອຍງານແຕ່ງບໍ່? ໂຢ ຂໍໃຫ້ມາເຊີນ. ບໍ່ມີຄືກັນຂ້ອຍ. ໂດຍ. ນ້ຳຫຍັງລະນີ້ນະ? ຮະ? ນ້ຳຫຍັງນີ້ນະ? ນ້ຳຍັງບໍ່ທັນກິນ. ຂ້ອຍເຂົ້າໃຈທີ່ນ້ອງເພິ່ນເອົາມາໃຫ້ ນ້ຳສ້າງ ນ້ຳຫຍັງ. ອໍ ມາ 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 ພີ່ຊາຍ. ໂດຍ ສະບາຍດີ ສະບາຍດີ. ຊື້ມາຢູ່ບໍ່ເຈົ້ານະ? ບໍ່ໄດ້ຊື້ລະ. ຄລິບຫຼາຍມື້ນີ້ ຜົມຈົນຫງອກບໍ່ໄດ້ ເອີ ເນາະ. ອໍ ເນາະ ບໍ່ແມ່ນ ບໍ່ແມ່ນວ່າຄິດຫຼາຍຜົມຈົນຫງອກ ເຖົ້າແລ້ວ. ຢ່າໄປເວົ້າຈັກເທື່ອເດີ ດຽວນີ້ຄິດຫຼາຍຜົມຫງອກ. ເອີຍ ຍອມຮັບໂລດວ່າເຖົ້າ. ຊິໄປຫາຍ້ອມຜົມກ່ອນ ບໍ່ໄຫວລະ ຫົວ. ເອົ້າ ແຮງເຖົ້າ ແຕ່ຜົມແຮງຂາວ. ບ່າວຊຽງເພິ່ນໂທມາວ່າ ຊວນເຂົ້າໄປບ້ານນັ້ນຢູ່. ບ້ານສັງ? ບ້ານປະຫຼາດຫວາ? ບ້ານປະຫຼາດ. ໂດຍ ໄປບໍ່? ເອີ ລຸງຍັງບໍ່ໄດ້ຂຶ້ນໄປດອກ. ເປັນແນວໃດ? ຮະ? ບ່າວຊຽງເພິ່ນວ່າຊວນໄປແຈກເຄື່ອງຫວາ? ບ່າວຊຽງເພິ່ນມີເຄື່ອງແລ້ວ ຫຼາຍບໍ່? ຕ່າງໄປເບິ່ງເຂດໃໝ່ນຳເພິ່ນວ່າ. ໂອ້ຍ ຊິແມ່ນໄປໄກເນາະ ບ້ານປະຫຼາດ. ເອົ້າ ກໍບໍ່ໄກແລ້ວກະ. ເອົາ ກິນນ້ຳກັນ ນ້ຳບາດານນີ້ແຫຼະ. ໄປເບິ່ງ. ກິນບໍ່ແລ້ວດອກນ້ຳ. ເປັນແນວໃດ? ເອີ ມັນເປັນ ຈືດ. ຈືດບໍ່? ກິນມື້ນັ້ນຄືບໍ່ໄດ້ຈືດ? ຈືດ ຈືດ. ມາແຕ່ຫາສາວມອນບໍ່? ໂດຍ ແມ່ນລະ. ເປັນແນວໃດ? ລາວຢູ່ເຮືອນຢູ່ບໍ່? ເພິ່ນໄປ ອັນວ່າຫໍ່ເຂົ້າຕົ້ມງານແຕ່ງ. ອໍ ຫາແຕ່ກັບມານີ້ ຄຸຍເລື່ອງຊ່າງຢູ່. ອໍ ຊ່າງທາສີເຮືອນ. ໂອ້ ຊິທາສີເຮືອນໃຫ້ສາວມອນບໍ່? ໂດຍ. ໂອ້ ໂດຍ ກໍຊິທາເບິດອັນນີ້ ທາເສົາຄືເຮືອນນ້ອງຫົວນີ້. ອໍ ເອົ້າ ເຮືອນລາວຍັງບໍ່ໄດ້ທາບໍ່? ບໍ່. ເພາະວ່າທາແລ້ວເດ້. ຍັງ ຍັງຢູ່ເນາະ. ໜ້ອຍໜຶ່ງ. ມາແຕ່ໃສ? ມາແຕ່ຫາບ່າວບຸນຄົງບໍ່? ແມ່ນ ແມ່ລາວ. ໂອ້ ໂອ້ ຖອຍໂທລະສັບໃໝ່ບໍ່ນີ້ນະ? ໜັກເດ້. ບໍ່ ໂອ້ ຖອຍເຄສໃໝ່ຊື່ໆ. ບໍ່ ຮະ? ໂທລະສັບກໍຖອຍໃໝ່? ບໍ່ ອັນເກົ່າ. ຮະ? ອັນເກົ່າ. ແມ່ນບໍ່? ໂດຍ. ເອີ ອັນເກົ່ານີ້ແຫຼະ. ໃຜ ໂທລະສັບຂ້ອຍ ຂ້ອຍຍັງ ໃຜເຫັນກະທ້ວງ. ຕິດພີມມື້ວານ ຕິດພີມ ແລ້ວກະຊື້ໂຕນີ້ໃໝ່. ໂອ້ຍ ເອົາເງິນໃໝ່ໃຊ້ຊື້ໃໝ່ ຖອຍໃໝ່. ແຕ່ອີບາບເນາະ. ໂອ້ຍ ແຕ່ກ່ອນນີ້. ໂອ້ຍ ພີ່ນ້ອງຜູ້ໃຫຍ່ໃຈດີ FC ເອີຍ ເບິ່ງແດ່ ຄົນຮູ້ຕົນອີຫຼ້າບໍ່? ລຸງກໍຮູ້ຕົນຢູ່ໃດ໋ ມື້ຄືນນີ້ນະ. ຊິເອົາເງິນໃຫ້ກໍບໍ່ເອົາ ບໍ່ມີເງິນ ແຕ່ປະຕິເສດເງິນຂ້ອຍກໍບໍ່ມີ ແຕ່ຂ້ອຍເຫັນແບບເສົ້າແຮງ ເສົ້າແບບ ຄໍຕົກເຕະເສະຢູ່ໄດ້ບໍ່ໄດ້ ແບບ ໂອ້ ເບິດ ແບບເບິດສະພາບນະ. ເອົ້າ ຂ້ອຍຖາມວ່າ ຂາຍມັນໄດ້ເທົ່າໃດ? ໄດ້ລ້ານຫ້າຫວາ? ໄດ້ລ້ານຫ້າ ແລ້ວຈ່າຍຄ່າລົດທີ່ເພິ່ນຂົນໃຫ້ນະ 300,000 ແລ້ວຈ້າງເຂົາຫຼຸດຊິປູກໃໝ່ກະລ້ານຫ້າ ແລ້ວເຂົາວ່າເອົາເງິນມາໃສ? ໄປເອົາເງິນນຳອ້າຍເຂີຍ ປູກມັນເປັນໜີ້. ບໍ່ໄຫວເລີຍເນາະ. ນີ້ກໍໄດ້ ຢ່າງທີ່ໄດ້ໝູ່ໄດ້ທຶນກັບຄືນກໍຍັງດີເລີຍເນາະ. ອັນນີ້ປູກມັນແບບເປັນໜີ້ ອາດຊິເອົາແຮງຂຶ້ນມາສູ້ເນາະ. ອັນນັ້ນຍັງວ່ານະ ເຮັດມັນແທນທີ່ຊິໄດ້ກຳໄລໄດ້ອີ່ຫຍັງ ບັດພາເປັນໜີ້ບັດນີ້ ບໍ່ຄັກປານໃດແລ້ວ. ບ່າວຊຽງຊວນເຂົ້າບ້ານປະຫຼາດບໍ່ຕິ? ໂດຍ ແມ່ນ ເພິ່ນໂທມາມື້ກີ້ນີ້. ເພິ່ນຖ້າຢູ່ເດ້. ຖ້າຢູ່ໃສນະ? ຖ້າຢູ່ບ້ານ. ໂສ້ ຂ້ອຍກໍບໍ່ແມ່ນຍານກະດອກ ຂ້ອຍຮູ້ແລ້ວວ່າມັນເປັນຫຍັງ ໂສ້ມັນຍານ. ແມ່ນບໍ່? ໂດຍ ຂ້ອຍວ່າໃຫ້ເຂົາຕັດຢູ່ຫັ້ນ. ໂອ້ ຢ້ານແມ່ນແລ້ວ ເວລາອັນເຮົາແລ່ນໄປ ມັນສະເຕີ ໂສ້ມັນແລ່ນກາຍສະເຕີ. ໂດຍ ມັນນີ້ ໂສ້ມັນຍານແຮງ. ເຈົ້າບໍ່ໄດ້ເປີດເບິ່ງເລີຍບໍ່? ບໍ່ ຂ້ອຍຮູ້ຢູ່ ມັນຍານຄັກ. ໂອ້ ແມ່ນອີ່ຫຼີນີ້ ເນາະ. ໂດຍ ຈົນສຸດຄຸງໆ ມາເລີຍ ຈົນຄຸງ. ເຮົາຕ້ອງຕັດບໍ່ວະນະ? ເຈົ້າເຄັ່ງຊຸດໄດ້ຊະ ຊຸດໄດ້. ເຄັ່ງສຸດແລ້ວກໍຕັດ ຍັງຢູ່ພຸ້ນ ຍັງບັກຫຼາຍໜຶ່ງນີ້ນະ ຍັງ ຍັງ ມີກະແຈໝູນເຄັ່ງເອງເອົາແລ້ວນີ້. ໂອ້ຍ ຢ່າມາເວົ້າ ຢ່າມາເວົ້າຍາມນີ້. ຮະ? ໂອ້ ຍາມນີ້ເມື່ອຍດຽວນີ້. ເອົາ ຂ້ອຍເຄັ່ງໃຫ້ ແຕ່ເຊົ້າຍັງບໍ່ໄດ້ລົງຄລິບຈັກຄລິບຢູ່. ຂ້ອຍເຄັ່ງໃຫ້ກໍໄດ້ນີ້. ແຕ່ເຊົ້າຍັງບໍ່ລົງຄລິບຈັກຄລິບ. ເອົ້າ ຄືຈະວ່າໄປຖ່າຍນ້ອງ ມັນໂຫຼດຍັງບໍ່ແລ້ວ. ຂ້ອຍກໍຫາຊິລົງ ຂ້ອຍກໍລົງໄປຄລິບບ່າວບຸນຄົງ ແລະແມ່ລາວ ໂອ້ໂຕ ອາການໜັກເລີຍ. ແມ່ນ ກິນເຂົ້າບໍ່ໄດ້ເຈັດມື້ແລ້ວ ກິນນ້ຳກໍບໍ່ໄດ້ແລ້ວ. ມັນເວົ້າບາດດອກ ມີແຕ່ຫາມື້ເທົ່ານັ້ນຊັ້ນນະ. ໂດຍ ກະໄປຫາໝໍ ບ່າວບຸນຄົງກໍວ່າໝໍເພິ່ນເອົາບໍ່ໄດ້ແລ້ວວ່າ. ລາວເປັນໂລກຫຍັງ? ຫຼາຍໂລກ ຫຼາຍຢ່າງ. ໂດຍລວມບໍ? ໂດຍລວມ ຂາດເລືອດ ແລ້ວກະອີ່ຫຍັງກ່ຽວກັບໄຕ ກັບຫຍັງ ກັບຕັບ ກັບອີ່ຫຍັງ ຂະດອກຂະລັງ ໂອ້ ຫຼາຍຢ່າງ. ຫຼາຍຢ່າງ ຫຼາຍຢ່າງແບບນັ້ນກໍມີແຕ່. ໂດຍ ນີ້ແຫຼະ ກິນນ້ຳກໍບໍ່ໄດ້ແລ້ວແຫຼະລຸງ ຄາງແຂງແລ້ວ ລາວອ້າປາກກໍບໍ່ໄດ້ແລ້ວ. ໂອ້ ຍາກລຳບາກນະ ຄັນແບບນັ້ນນະ. ແຕ່ວ່າທາງບ່າວບຸນຄົງລາວກໍເວົ້າ ຕໍ່ຂີ້ເຫຼັກບໍ່ນາງນະ? ແມ່ນ. ຕໍ່ຂີ້ເຫຼັກຕົ້ນຢູ່ພີ້ບໍ່? ນີ້ນະ ໝ່ອງນີ້ນະເນາະ. ຄືເພິ່ນຄືບໍ່ໃຫ້ເອົາອອກເບິດທັງສອງຕໍ່ເລີຍ? ແຂ້ວຈົກ ເຈົ້າມີເຫດຜົນຂະໜາດໃດ ແຂ້ວຈົກຄັກເລີຍນະ. ເອົາແຂ້ວມັນຫັກແລ້ວລາວໄປເລີຍບໍ? ໂອ້ຍ ດອ ຄືໜາວແທ້ວ່າມື້ນີ້ວະ. ໂອ້ຍ ໄປໄດ້ສະ ຟ້າວຖ່າຍການຖ່າຍງານ ເຂົ້ານອນຢູ່ຫ້ອງເດ້ ໜາວແນວນີ້ ເຂົ້າແຕ່ເວັນເດ້. ເຈົ້າກໍຖ່າຍກ່ອນ ດຽວຂ້ອຍຊິຖ່າຍຕາມນະ. 10 ບາດຮະ ລາວຫວຽດນາມບໍ່ເຮີ້ຍ? ບໍ່ເປັນຫຍັງ ແຕ່ວ່າສຽງນີ້ໄດ້ຢູ່ບໍ່? ຈັ່ງວ່າໄດ້ຢູ່ດອກ. ໂອ້ ໄດ້ຢູ່ ໂອ້ ມີໂທລະສັບເກົ່າບໍ່? ແລກໝໍ້ອັນນີ້ ແລກເສື້ອ ແລກສາດ. ອີກແລ້ວ ໄດ້ຫົວແລ້ວ ບໍ່ມີສິ້ນໃໝ່ໃສ່ແລ້ວວະ ຊິໄປງານແຕ່ງ. ຈັກຂ້ອຍຊິວ່າຈັ່ງໃດ ຂ້ອຍກໍ ເສົ້າກໍເສົ້າ ບໍ່ໄດ້ຍັງຢູ່ ເມື່ອຄືນນີ້. ເອົາ ໂອ້ຍ ເຫັນໜ້າຕາເສົ້າຊ້ອຍນ້ອງຈັນກໍພໍນ້ອງຈັນ. ບໍ່ໄຫວແລ້ວ ບໍ່ໄຫວແລ້ວ ບໍ່ໄດ້ຍິນຂ່າວຈັກເທື່ອວ່າຖືກເລກຖືກຫວຍ ບໍ່ແມ່ນຈັກລີເລີຍ. ມາແຕ່ເທື່ອຈົ່ມແຕ່ແນວບໍ່ມີເງິນໃນການຟັງຢູ່. ຈົ່ມຖືກເລກໃຫ້ຟັງຍັງໄຄເດ້ເນາະ. ໂດຍ ລຸງເຮີມາຖືກມັນ 100,000 ເຮົາໄດ້ 9 ລ້ານ 10 ລ້ານ ຊິພາເຈົ້າໄປລ້ຽງເດີຕິ. ໃສ່ເລກໃຫ້ ຊື້ເລກໃຫ້ໄດ້ ບໍ່ໄດ້ຊື້. ເອົາ ຈັ່ງໃດກໍສູ້ໆເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີເນາະ ສະບາຍດີເດີເນາະ. ໄປພີ່ນ້ອງເອີຍ ໂອ້ ມີງານໃຫຍ່ຢູ່ບ້ານໜອງຫົວມື້ນີ້ພີ່ນ້ອງເອີຍ. ງານຄຣິສມາດເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າ ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີ.